ເຈົ້າ ສຳລັບມື້ນີ້ເນາະ ເຮົາຈະນຳພາທ່ານຜູ້ຊົມເນາະ ມາເບິ່ງວິທີການລ້ຽງຈິ້ງຫຼີດຢູ່ຟາມຂອງເຮົາເນາະ. ອັນນີ້ເປັນຄລິບທຳອິດເນາະ ທີ່ເຮົາຈະເອົາລົງ ເຮົາຈະພາທ່ານຜູ້ຊົມມາເບິ່ງວິທີການໃຫ້ອາຫານເນາະ ເຊັ່ນວ່າການໃຫ້ນ້ຳ ແລ້ວກະໃຫ້ຜັກ ຮຽງຄູ່ໄປກັບຫົວອາຫານ. ສຳລັບຢູ່ຟາມຂອງເຮົາແມ່ນມີຈິ້ງຫຼີດຢູ່ສອງສາຍພັນເນາະ ກະຄືຈິ້ງຫຼີດພັນຂາວ ແລ້ວກະຈິ້ງຫຼີດດຳ. ອັນນີ້ແມ່ນເຮົາຈະເອົາພັນຂາວມາໃຫ້ທ່ານຜູ້ຊົມເບິ່ງກ່ອນເນາະ ຕົວຢ່າງຂອງພັນຂາວເນາະ. ອັນນີ້ອາຍຸໄດ້ປະມານ 40 ວັນເນາະ ກຳລັງຊິຈັບຂາຍແລ້ວເນາະ. ດຽວເຮົາຈະຊູມກ້ອງເຂົ້າໄປໃກ້ໆເນາະ ໃຫ້ທ່ານຜູ້ຊົມເຫັນຄວາມສົມບູນຂອງໂຕຈິ້ງຫຼີດເນາະ. ຄືໃນວິດີໂອເນາະ ທ່ານຜູ້ຊົມຈະເຫັນຄວາມສົມບູນຂອງໂຕຈິ້ງຫຼີດເນາະ. ຈິ້ງຫຼີດເຮົາຈະອ້ວນເນາະ ຈະອ້ວນໄຂ່. ນີ້ໂຕກຳລັງດີເລີຍເນາະ. ເອົາໄປທອດເນາະ ໄປທອດ ຫຼືວ່າຈະໄປຕຳແຈ່ວເຮັດອາຫານເນາະ ເປັນອາຫານພື້ນບ້ານຂອງເຮົາເນາະ. ແຕ່ທີ່ນິຍົມຮັບປະທານແມ່ນໃນການທອດເນາະ. ອັນນີ້ໂຕກຳລັງດີເລີຍເນາະ. ຄອກນີ້ໄດ້ປະມານ 15 ຫາ 20 ກິໂລນະ ສຳລັບເຮົາ ເຮົາບໍ່ໄດ້ປ່ອຍຫຼາຍເນາະ. ຖ້າວ່າເຮົາປ່ອຍຫຼາຍນີ້ ຄອກນີ້ຈະຮັບປະລິມານໄດ້ທັງໝົດເລີຍ 30 ກິໂລເນາະ. ແຕ່ວ່າສຳລັບທ່ານໃດທີ່ສົນໃຈເນາະ ຢາກໄດ້ຈິ້ງຫຼີດເຮົາໄປບໍລິໂພກ ຫຼືວ່າຈັດຈຳໜ່າຍເນາະ ຕິດຕໍ່ເຂົ້າມາໄດ້ທີ່ເບີ 0309827648 ເນາະ. ອີກເບີເນາະ 02055331333 ເນາະ. ຟາມຂອງເຮົາຕັ້ງຢູ່ບ້ານດົງໝາກຄາຍເນາະ ເມືອງໄຊທານີ ແຂວງນະຄອນຫຼວງວຽງຈັນເນາະ.